ຈາກແກ້ງກອກມາຫາສະຫວັນອີກ. ແຕ່ໂຮງໝໍແກ້ງກອກກໍດີເດ້ສະໄໝນັ້ນ. ຢູ່ແກ້ງກອກໂຮງໝໍກໍທັນສະໄໝເດ້ ເປັນໂຮງໝໍໂອບີແກ້ງກອກກໍປົວດີເດ້ ທັນສະໄໝເດ້ພີ່ນ້ອງ. ອາເມລິກາເປັນຜູ້ຈ່າຍເດ້ ອາເມລິກາຈ່າຍໃຫ້ເດ້ ໂຮງໝໍແກ້ງກອກ ໂຮງໝໍໂອບີສະຫວັນນັ້ນ. ໝູ່ຂອງຂ້າພະເຈົ້າກໍເຮັດວຽກຢູ່ຫັ້ນ ຊາວຈັນສົດເຮັດວຽກຢູ່ຫັ້ນ ໝູ່ຂ້າພະເຈົ້ານະ. ລາວກໍຊິເຖົ້າສ່ຳຂ້າພະເຈົ້າແລ້ວດຽວນີ້ນະ ລາວຊິມີຟາກມາຊີຕິຕອນນັ້ນນະ ເຫັນບໍ່? ເຮັດວຽກຢູ່ຫັ້ນໄດ໋ ນາງຈັນສົດຫັ້ນນະ ຢູ່ແກ້ງກອກຫັ້ນແຫຼະ ຢູ່ໃກ້ຕະຫຼາດຫັ້ນນະ. ນີ້ ລາວກໍຊິຍັງຢູ່ຫັ້ນແຫຼະ ຄັນລາວບໍ່ເສຍຊີວິດແຫຼະ ອາຍຸສ່ຳຂ້າພະເຈົ້າ ໄປຖາມເດີ້. ແຕ່ກີ້ບໍ່ໄດ້ເສຍເງິນ ອັນເສຍເງິນຫັ້ນແມ່ນຫຍັງ? ເຈົ້າໄປຂໍເຊັກວິສຕ່າງຫາກເດ້. ໄປຂໍເຊີວິສ ເຂົາຮ້ອງວ່າຄລີນິກເອກະຊົນ ຢາກກວດກ່ອນໝູ່ ຢາກກວດພິເສດ ກໍຢາກກວດພິເສດກໍໄປຄລີນິກ ໝໍເຂົາມີຈັນຍາບັນແນ່ນອນ. ໃຊ່ ຄົນໄຂ້ໄມ່ເລືອກສັນຊາດ ໄມ່ເລືອກ ເປັນສັດຕູກໍປົວ ເປັນໃຄກໍປົວ ຈະເປັນຄອມມິວນິດກໍປົວ ໃຫ້ການດູແລເບິ່ງແຍງເບິດ ບໍ່ມີແຍກ ບໍ່ມີຈຳແນກໃຜ. ໝໍຄືກັນກັບເທວະດານີ້ແຫຼະ. ນີ້ ອັນນີ້ແມ່ນຈັນຍາບັນໂຕນີ້ ພວກລຸງໄດ້ຮຽນເດ້ ປິ່ນປົວເບິດ. ດັ່ງນັ້ນພີ່ນ້ອງ ໃຫ້ຄິດເບິ່ງ ແຕ່ກ່ອນການຊ່ວຍເຫຼືອມີຍີ່ປຸ່ນ, ມີອາເມລິກາ, ມີຝຣັ່ງເສດ, ມີອົດສະຕາລີ ເຂົາຊ່ວຍມາ ບໍ່ອຶດ ຢູກຢາທານັງ. ຝຣັ່ງເສດເຂົາກໍຊ່ວຍມາແຕ່ລະເດືອນ ຂົນມາກັນບໍ່ແມ່ນທຳມະດາ. ທຸກເດືອນຕ້ອງມີການຂົນຜ່ານຍົນມາ ເອົາຍົນ 723 ມາລົງເດີ່ນຍົນເຊໂນ ຢາເຕັມຄັນລົດ ມີເຄື່ອງເອໂກໂນມາ ມີທຸກສິ່ງທຸກຢ່າງ ຂອງກິນ ຂ້າພະເຈົ້າກິນ ໂອ້ຍ ມີນົມ ມີເນີຍ ມີເບີ ມີຊຳບຸ້ງ ມີເຫຼົ້າວາຍ ຝຣັ່ງນີ້ມີເບິດທຸກຢ່າງເລີຍ ມັນເອົາມານະ ມັນເອົາມາໃຫ້ຄົນບຸກຄະລາກອນມັນແດ່ ແລ້ວກໍເຄື່ອງຢູກຢາໂຮງພະຍາບານແດ່. ທຸກເດືອນຕ້ອງມີຍົນ 723 ມາລົງ ເຄື່ອງຢູກຢາທານັງມາທຸກເດືອນ. ນີ້ ບຸກຄະລາກອນເຂົາສິດສອນດີ ການຜ່າຕັດແມ່ນຝຣັ່ງຜ່າຕັດ ຄົນລາວກໍມີນະ. ດັ່ງນັ້ນພວກຂ້າພະເຈົ້າຈຶ່ງຮູ້ຈັກກັບດອກເຕີຫວາດນັ້ນແຫຼະ. ດອກເຕີຫວາດກໍເປັນໝໍທະຫານ ຮຽນຈົບຈາກອາເມລິກາມາ ຈາກຝຣັ່ງມາ ຈາກຝຣັ່ງ ລາວຮຽນຈົບຈາກຝຣັ່ງ ລາວກໍຜ່າຕັດຄືກັນ. ດອກເຕີເຈົ້າສົນຈັ່ງຊີ້ນະ ຫຼາຍດອກເຕີ ຂ້າພະເຈົ້າຮູ້ເດ້ ຫຼາຍຄົນເດ້ພີ່ນ້ອງ. ດອກເຕີໜຶ່ງກໍໄປຢູ່ເມືອງຝຣັ່ງ ລາວເສຍແລ້ວຫຼືບໍ່ ມາພໍ້ລາວຢູ່ມອນທຣີອອລນີ້ ລາວກໍມາຢູ່. ພວກນີ້ເຂົາກໍເຮັດດີເບິດ ໄປຕາມຫຼັກການສາກົນເບິດໄດ໋ແຕ່ກ່ອນ. ແລ້ວເປັນຫຍັງ 50 ປີແລ້ວຈັ່ງເປັນແບບນີ້ພີ່ນ້ອງ? ລາວເຮົາຈັ່ງຕົກເປັນແບບນີ້ 50 ປີແລ້ວຍັງບໍ່ສາມາດປິ່ນປົວກັນໄດ້. ແມ່ນແລ້ວ ຝຣັ່ງ ອັນຍີ່ປຸ່ນມາປູກໝາກກາເຟ ອັນນັ້ນມັນເອກະຊົນ. ເຂົາປູກໝາກກາເຟ ເຂົາກໍຂາຍເອົາແຕ່ເງິນນັ້ນແຫຼະ ເຂົາລົງທຶນນະ ເຂົາຈະສ້າງວຽກສ້າງງານກໍແມ່ນຢູ່ ຫາກແຕ່ວ່າລາວເຮົານີ້ເສຍປຽບໄດ໋. ແຕ່ກ່ອນແມ່ນຄົນລາວເຮົາໄດ໋ປູກໝາກກາເຟ ໃຜປູກໝາກກາເຟງາມກວ່າໝູ່ເບິດ ຫຼາຍກວ່າໝູ່ເບິດ. ເຈົ້າຊິປູກເທົ່າໃດກໍໄດ້ ອັນນີ້ໄປຍາດເອົາດິນປະຊາຊົນໃຫ້ຕ່າງປະເທດ. ແຕ່ກ່ອນດິນແຖວນັ້ນນະ ແມ່ນສະສົມໄວ້ເພື່ອໃຫ້ປະຊາຊົນຊົນເຜົ່າໄດ໋. ຄົນຊົນເຜົ່າແຖວນັ້ນເຂົາເຈົ້າປູກໄດ໋ ເປັນສວນຂອງເຂົາໄດ໋. ເອົາແນວພັນໄປໃຫ້ເຂົາ ເຂົາປູກໝາກກາເຟນະ ຊາວບ້ານໄດ້ເງິນ. ເກັບ ໝາກກາເຟກໍແມ່ນຊາວບ້ານມາຂາຍ ໝາກກາເຟ ໝາກແໜ່ງ ໃບຊາ ດົງບໍລິເວນ ລືຊື່ມາແຕ່ໃດ? ລັດຖະບານກໍບໍ່ເຄີຍໄດ້ໄປຍຶດເອົາດິນເອົາດອນຂອງເຂົາຈັກເທື່ອ ບໍ່ເຄີຍໃຫ້ຕ່າງຊາດມາບຸກລຸກ. ຍີ່ປຸ່ນຂໍສຳປະທານ 50 ປີ 100 ປີ ຈະສ້າງໄຮເວໃຫ້ເມືອງລາວ. ລັດຖະບານກໍບອກວ່າໃຫ້ແລ້ວສົງຄາມແລ້ວ ຈັ່ງຈະໃຫ້ຍີ່ປຸ່ນມາສຳປະທານ, ແຕ່ຕ້ອງສ້າງໄຮເວໃຫ້ເບິດປະເທດ. ໄດ໋ ອັນນີ້ແມ່ນຫຍັງ? ພວກຫົວຂີ້ເລື່ອຍ ພວກຫົວໝານີ້ນະ ມັນຂາຍປະເທດໄປແລ້ວ ລາວບໍ່ໄດ້ຫຍັງ. ຕົກທຸກໄດ້ຍາກຄືຄູ່ມື້ນີ້ ຊ້ຳບໍ່ໜຳຫາເລື່ອງໃສ່ກັນໃຫ້ແຕກບ້ານແຕກເມືອງອີກ ໄລ່ໜີຕີສົ່ງ. ບັດຮອດມື້ນີ້ມາອ້າປາກມາຮ້ອງ ກັບຄືນມາສ້າງສາພັດທະນາເດີ ພີ່ນ້ອງລາວເອີຍ. ໂອ້ ຜູ້ໃດຊິອອນຊອນເພິ່ນ? ບໍ່ມີໃຜຢາກເມືອດອກ. ມັນມີຫຍັງຄ້ຳປະກັນ? ເງິນເດືອນເທົ່າໃດ? ປາກກໍບໍ່ໄດ້ ເວົ້າຫຍັງກໍບໍ່ໄດ້ ຜິດໃຈເພິ່ນເບິດ. ເຫັນບໍ່ລະ? JP ເວົ້າວ່າ ປັດຈຸບັນ ຜົມພູມໃຈມາກທີ່ໄດ້ໄປເຂົ້າຮັກສາທີ່ໂຮງພະຍາບານໄຕ ກໍໄຕໃນໄທ ແພດໃຊ້ຄວາມຮູ້ຄວາມສາມາດເຊັ່ນດຽວ. ແມ່ນ ອັນນີ້ແມ່ນເດີ ປະເທດໄທຈະເລີນເດີ ເລື່ອງສາທາລະນະສຸກນີ້ ໄທນີ້ຖືວ່າອັນດັບໜຶ່ງໃນເອເຊຍແຫຼະ. ອັນດັບສອງລະ ລອງຍີ່ປຸ່ນລະໄປ ລອງເກົາຫຼີແຫຼະ. ແຕ່ໄທນີ້ຖືວ່າເລື່ອງພະຍາບານນີ້ສຸດຍອດເດີ. ອ້າວ ລຸງມີລູກຮັກເດ້ ດັອກເຕີຫົວໃຈນີ້ນະ ນີ້ໄດ໋ ມາຮຽນຢູ່ໂຮງພະຍາບານຫົວໃຈຂ້າງບ້ານລຸງນີ້ໄດ໋ ຢູ່ ກາດີໂອໂລຊີ ຢູ່ຂ້າງອັນບ້ານລຸງນີ້ນະ. ລາວມາຮຽນຢູ່ນີ້ 2 ປີ ມາປະຕິບັດຢູ່ນີ້ 2 ປີ ແຕ່ລາວເປັນຊ່ຽວຊານຢູ່ເມືອງໄທແລ້ວ. ລຸງມີລູກຮັກໄດ໋ ລາວມາກິນເຂົ້າບ້ານລຸງນີ້ ໂອ້ ນິໄສດີ. ລາວເອົາເມຍຄົນອີສານເດ້ ມັນກໍເປັນຈັ່ງຊັ້ນເດ້. ຜ່າຕັດຫົວໃຈທຽມນີ້ນະ ປ່ຽນຫົວໃຈນີ້ແມ່ນລາວເດ້ ຊ່ຽວຊານເດ້ ລາວເປັນຊ່ຽວຊານເດ້ ຢູ່ກຸງເທບນັ້ນແຫຼະ. ນັ້ນ ອັນນີ້ນະ ຄົນເປັນພະຍາບານຄືກັນ ອາຊີບດຽວກັນນີ້ ເວົ້າມັນເຂົ້າໃຈກັນໂລດ ເຂົ້າໃຈກັນໂລດ ເພາະມັນຄົນຮັກຄົນໃນພວກນີ້ນະ. ພວກທີ່ເປັນໝໍນີ້ໝາຍຄວາມວ່າຄົນທີ່ມາຮັກມະນຸດເດ້ ຊ່ວຍມະນຸດ ບໍ່ໄດ້ຄິດແຕ່ເງິນແຕ່ຄຳຢ່າງດຽວເດ້ ບໍ່ໄດ້ຄິດແຕ່ຄ່າຕອບແທນເດ້. ພວກຂ້າພະເຈົ້າໄປເປັນໝໍນີ້ນະ ຄິດແຕ່ວ່າຢາກຊ່ວຍຄົນ ຢາກມີຄວາມຮູ້. ເອົາລະ ຂ້າພະເຈົ້າວ່າມັນເປັນຍ້ອນລະບອບອັນນີ້. ຄັນລະບອບອັນນີ້ບໍ່ມາ ເມືອງລາວນີ້ອັນດັບໜຶ່ງແຫຼະ ເລື່ອງໂຮງພະຍາບານນີ້ນະ ຕິດອັນດັບໜຶ່ງໂລດ. ເພາະວ່າຕອນນັ້ນຄົນນີ້ນະ ກ່ອນຊິເປັນດັອກເຕີຢູ່ເມືອງລາວສະໄໝກ່ອນນະ ຕ້ອງໄດ້ສອງພາສາແຫຼະ ຝຣັ່ງເສດ ອັງກິດແລ້ວ ຄວາມຮູ້ໄປໜ້າແລ້ວເດ້. ດັອກເຕີແຕ່ລະຄົນນີ້ເວົ້າພາສາຝຣັ່ງເສດ ອັງກິດເປັນ. ບໍ່ໄດ້ພາສາໜຶ່ງ ຕ້ອງພາສາໜຶ່ງໃນສອງພາສານີ້. ສະບາຍດີບ່າວວິດ ບ່າວລາວ. ນີ້ແຫຼະ ໃຫ້ພີ່ນ້ອງຄິດເບິ່ງ ຄິດເບິ່ງວ່າມັນເປັນຫຍັງ ໃນສະໄໝກ່ອນມັນຈັ່ງດີ. ໂຮງພະຍາບານບໍ່ໄດ້ເສຍເງິນ, ຮຽນໜັງສືກໍບໍ່ໄດ້ເສຍເງິນ. ຂ້າພະເຈົ້າຮຽນຢູ່ລີເຊວຽງຈັນ ເຂົ້າກະຕຽມ ເສຍຄ່າປຶ້ມ 1300 ກີບ, 1300 ກີບເຊົ່າປຶ້ມເດ້. ທ້າຍປີມາເອົາປຶ້ມໄປສົ່ງ ໄດ້ເງິນຄືນ ໄດ້ເຄິ່ງໜຶ່ງ, ເພິ່ນຈ່າຍຄືນເຄິ່ງໜຶ່ງ. ໝາຍຄວາມວ່າເຊົ່າປຶ້ມຊື່ໆ, ປຶ້ມບົດຮຽນຫັ້ນນະ ມີປຶ້ມຝຣັ່ງເສດເບິດ, ເປັນພາສາຝຣັ່ງເສດເບິດ. ນີໂວໃດ ນີໂວໃດ ອັງກິດບໍ ຫຼືຫຍັງກໍແລ້ວແຕ່ ເຂົາເຈົ້າໃຫ້ເຊົ່າເບິດ. ນີ້ ການຮຽນການສອນເມື່ອກ່ອນ ດັ່ງນັ້ນ ຂະໜາດວ່າມີຕັ້ງແຕ່ມັດທະຍົມຊື່ໆໄດ໋ ຄາວນັ້ນ. ດຽວນີ້ບໍ່ໄດ້ເລື່ອງແລ້ວ ເພາະວ່າຄົນກໍຄືຂ້າພະເຈົ້າເວົ້ານີ້ແຫຼະ ມີຄົນໜຶ່ງຮຽນເກັ່ງ ຄົນສະຫວັນນະເຂດ ຮຽນຈົບຊິໄປຮຽນຕໍ່ຝຣັ່ງເສດ. ບາດນີ້ບັກລູກປະຕິວັດຫັ້ນ ມັນມີອຳນາດ ພໍ່ມີອຳນາດ ພໍ່ມັນເປັນຕຳຫຼວດ ມັນຮຽນບໍ່ເກັ່ງ ພາສາມັນບໍ່ໄດ້ ມັນຢາກໄປຮຽນເມືອງຝຣັ່ງແທນໝໍນັ້ນ ໝໍນັ້ນມີຊື່ໄປ ເສັງໄປໄດ້ ເສັງໄດ້. ຂ້າພະເຈົ້າຊິເລົ່າສູ່ຟັງເດີ ຂ້າພະເຈົ້າຊິບໍ່ບອກຊື່ ຫວ່າງ 4-5 ປີຄືນຫຼັງນັ້ນແຫຼະ ປະມານ 5 ປີ ຫຼື 6 ປີຄືນຫຼັງ ໝໍນັ້ນຊິໄປຝຣັ່ງເສດພະນັນອາທິດໜ້ານີ້ແຫຼະ ມີຊື່ໄປແລ້ວ ຕຽມໂຕແລ້ວ ເຄື່ອງໃສ່ກະເປົາເບິດແລ້ວ. ເຫັນບໍ່? ເອົາເຄື່ອງໃສ່ກະເປົາເບິດແລ້ວ ນ້ອງຈັນທະວີ ແລະກິນລ້ຽງກັນວ່າຊິໄປຕ່າງປະເທດ ພາກັນໄປປິກນິກ ພາກັນໄປປິກນິກ. ໝໍທີ່ບໍ່ໄດ້ໄປມັນວາງແຜນເດ້ ມັນວາງແຜນ ພາກັນກິນເຫຼົ້າກິນຫຍັງໃນແຄມເນາະ ແຄມບຶງແຄມນ້ຳລະ ປິກນິກກັນວ່າຊັ້ນໄປ. ກໍຊຸມແຊວປາຕີ້ກັນທຳມະດາ ໃຜກໍບໍ່ມີການສົງໄສຫຍັງ. ແລ້ວໝໍນະກິນແລ້ວກໍຄ່ຳໆບ່າຍໆກັບມາ ມາຮອດບ້ານ. ເມື່ອຮອດເຮືອນແລ້ວ ໂທລະສັບມາຫາອີກວ່າ ລົດເພິ່ນເສຍ ໃຫ້ມາເອົາເພິ່ນແດ່ວ່າຊັ້ນ. ເທົ່ານັ້ນເດ້. ໝໍນີ້ກໍເລີຍໄປເບິ່ງໃຫ້ ໄປເບິ່ງລົດເພິ່ນນະ ກົ້ມເບິ່ງລົດ ກຳລັງກົ້ມເບິ່ງໝໍ້ໄຟ ກົ້ມເບິ່ງເຄື່ອງວ່າມັນເສຍບ່ອນໃດ. ຄ້ອນໄມ້ 48 ຟາດງ່ອນໂລດນະພີ່ນ້ອງ ຕາຍກັບທີ່ຢູ່ຫັ້ນແຫຼະ. ມັນຂ້າເອງເດ້. ຕາຍແລ້ວເພິ່ນກໍເຫັນປະເລີເປີເຊີມາວ່າ ບໍ່ຮູ້ໃຜໄປຕີລາວວ່າຊັ້ນ. ມາລາຍງານຕຳຫຼວດ ຕຳຫຼວດກໍຕຳຫຼວດພໍ່ມັນເອງເດ້. ໄປຮອດແລ້ວກໍໄປເອົາມາ ຕຳຫຼວດກໍບໍ່ໄດ້ຄວາມທັງດຽວນີ້. ສືບໄປສືບມາກໍແມ່ນບັກນັ້ນແຫຼະ ຜູ້ໃດສືບກໍໄດ້ ແຕ່ວ່າບໍ່ຮອດມັນຈັກເທື່ອ ເພາະພໍ່ເປັນໃຫຍ່ເດ້. ສຸດທ້າຍຝຣັ່ງກໍບໍ່ໄດ້ໄປຮຽນ ຕາຍຊື່ໆ ພີ່ນ້ອງ. ອັນນີ້ລະລະບອບໂຈນ ລະບອບມານ ຄົນເຮັດຜິດກໍບໍ່ໄດ້ລົງໂທດ ບໍ່ໄດ້ຮັບຄວາມຍຸຕິທຳເທົ່າປານນີ້. ຮູບພາບກໍມີເບິດ ຂ້າພະເຈົ້າໄດ້ຢູ່ນຳຂ້າພະເຈົ້າ ຈົນວ່າລືມໄປແລ້ວ ເຂົາເຈົ້າຖ່າຍມາໃຫ້ເບິດ. ຄົນໃນໂຮງພະຍາບານນັ້ນແຫຼະ ເຂົາເຈົ້າຖ່າຍມານະ. ແຕ່ວ່າພີ່ນ້ອງບອກວ່າບໍ່ໃຫ້ເວົ້າ ບໍ່ໃຫ້ອອກຂ່າວ ບໍ່ໃຫ້ປະກາດແຫຼະ ຍອມລະ ຢ່າແຫຼະ ມັນມີຜົນກະທົບຕໍ່ຄອບຄົວແລ້ວ ຢຸດຊະ ຢ້ານເຂົາ ບໍ່ໃຫ້ເວົ້າຫຍັງ. ເຫັນບໍ່ພີ່ນ້ອງ? ມັນເປັນແບບນັ້ນເດ້. ເມືອງລາວນີ້ເປັນເມືອງໂຈນເດ້ ເປັນເມືອງຜີມານຊາຕານເດ້ດຽວນີ້ນະ. ດັ່ງນັ້ນຜ່ານມາ 50 ປີນີ້ ຄົນລາວຈຶ່ງຕົກຢູ່ໃນກໍລະນີແບບນີ້ວ່າ ເຈັບເປັນຕ້ອງໄດ້ແລ່ນໄປປະເທດໄທ ແລ່ນໄປສິງກະໂປ ແມ້ແຕ່ຜູ້ນຳກໍຕ້ອງເປັນແບບນັ້ນ. ນີ້ ແລ້ວເຮົາຊິພູມໃຈຢູ່ບ່ອນໃດລະ? ເຮົາຊິຫາເມືອລາວເດີ ເມືອເດີ ເມືອຫຍັງ ບັດເຈົ້າຊິຕາຍມາແມ່ນໃຜຊິເບິ່ງ? ຊິໄປປົວຢູ່ໂຮງໝໍໃດ? ມີຄົນລາວການາດາເມືອໄປເກີດບັນຫາ ເຂົາໃສ່ຢາ ຢູ່ລາວຕາຍແລ້ວ ຄັນຢູ່ລາວນະ ເຂົາຮູ້ປຶບ ເຂົາກໍຫອບກັນມາກຸງເທບໂລດ ຂົນໃສ່ລົດກັນມາກຸງເທບ ມາປົວຢູ່ກຸງເທບ ເພາະເຂົາມີເງິນ ລອດຕາຍ ເກືອບຕາຍເດ້. ນີ້ ເຫັນບໍ່ລະ? ແມ່ນແລ້ວ ລະບອບໂຈນນີ້ເຫັນຜິດເປັນຖືກ ເຮັດຖືກກໍເປັນຜິດ ມັນເປັນແບບນີ້ພີ່ນ້ອງເອີຍ. ແລະລາວເຮົາເປັນແບບນີ້ຕໍ່ໄປນີ້ ມັນຊິໄວ້ໃຈຫຍັງໄດ້ລະ? ອັນບັກຮຽມຮ້ອງໃຫ້ເຮົາເມືອນີ້ ເຮົາຊິໄວ້ໃຈມັນໄດ້ບໍ່ ບັກຮຽມນີ້ນະ? ແຕ່ຂະໜາດບັກໜ້າມ້າມັນຢູ່ໃນການາດານີ້ ສອງຄົນຫັ້ນນະ ບັກໜ້າແຫຼມກັບບັກໜ້າຈືດນະ ຂ້າພະເຈົ້າຍັງບໍ່ໄວ້ໃຈມັນຈັກດີ້ໃດ. ຂ້າພະເຈົ້າບໍ່ໄວ້ໃຈມັນ ຂ້າພະເຈົ້າບໍ່ເຊື່ອໃຈມັນ ຂ້າພະເຈົ້າເບື່ອມັນເດ້. ເຫັນຍາມໃດນີ້ຮາກກໍຊິອອກ ເຫັນພວກໄດ້ໃບຍ້ອງຍໍນີ້ ຮາກຂ້າພະເຈົ້າກໍຊິອອກ ເບື່ອ.